ເຈົ້າ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເດີຄັບພີ່ນ້ອງ. ມື້ນີ້ດື້ໄດ້ເດີນທາງມາທ່ຽວຢູ່ອຸດົມໄຊເນາະພີ່ນ້ອງ. ພຳ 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 ນີ້ພີ່ນ້ອງ ໝູ່ເພິ່ນຈະເຂົ້າ. ພີ່ນ້ອງ ຄວາມງາມ ບັນຍາກາດຍາມແລງເນາະ. ເຈັດ ດຽວເຂົາເຈົ້າຊິພາອ້ອມຮອບເນາະພີ່ນ້ອງ ວ່າມັນງາມສ່ຳໃດ. ນີ້ ຮະ ແມ່ນລະ ເຈັດເຄ ບັນຍາກາດຍາມແລງເດີພີ່ນ້ອງ. ພະເຈົ້ານີ້ນີ້ ພະປະຈຳວັນເກີດ ພະປະຈຳວັນເກີດວ່າຊັ້ນພີ່ນ້ອງ. ນີ້ ມີເຈັດອົງເນາະ. ຖ່າຍເທິງ ນີ້ ຖ່າຍເທິງເລີຍ ນີ້ພີ່ນ້ອງ ໃນກ້ອງໂຄດນ້ອຍ. ວ້າວ ດຽວມາເບິ່ງ ບັນຍາກາດຍາມແລງພີ່ນ້ອງ. ດຽວຊິພາໄປເບິ່ງພະເຈົ້າອັນນີ້ເນາະ ຕາມມື້ເກີດ ມັນຈະມີເຈັດອົງເນາະພີ່ນ້ອງ. ນີ້ກໍຄືວັນທິດ ວັນທິດ ວັນຈັນເດີພີ່ນ້ອງ. ວັນຄານ ພຸດເກີດ ລືມເນາະພີ່ນ້ອງ ບໍ່ບອກຊ້ຳ. ເຂົາບອກເປີດເກີບ ແຕ່ສຸດທ້າຍເຂົາເຈົ້າບໍ່ໄດ້ເປີດເນາະພີ່ນ້ອງ ຂໍໂທດ ແລະ ຂໍອະໄພເດີ. ອັນນີ້ກໍຈະເປັນວັນພຸດ ວັນພະຫັດເນາະພີ່ນ້ອງ. ວັນສຸກ ວັນເສົາ ກໍລວມໆກັນຊິປະມານນີ້ແຫຼະ. ເບິ່ງບັນຍາກາດຍາມແລງເດີພີ່ນ້ອງ. ນີ້ ດຽວເຈົ້າຊິພາຂຶ້ນໄປເບິ່ງຢູ່ທາງເທິງ. ນີ້ພີ່ນ້ອງ ດຽວຂຶ້ນໄປທາງເທິງກັນເລີຍ. ວ້າວ ນີ້ພີ່ນ້ອງ ອັນນີ້ກໍຈະເປັນເມືອງ ແລະ ບ້ານ ເມືອງ ແລະ ບ້ານເນາະພີ່ນ້ອງ. ເມືອງໄຊ ແຂວງອຸດົມ ເມືອງໄຊ ແຂວງອຸດົມໄຊເດີພີ່ນ້ອງ. ນີ້ ອັນນີ້ມີແຕ່ຟາກທາງ ມາທາງຜົ້ງສາລີເນາະ. ດຽວຈະອ້ອມຖ່າຍພະທາດໂຕນີ້ໃຫ້ເບິ່ງ. ສູງເລີຍພີ່ນ້ອງເອີຍ. ດົນໆມາ ເຂົ້າມາເທື່ອໜຶ່ງເນາະພີ່ນ້ອງ. ໂອ້ຍ ພີ່ນ້ອງ. ທັກຄວາມໃຫຍ່ເນາະພີ່ນ້ອງ. ນີ້ ບັນຍາກາດຍາມແລງເດີພີ່ນ້ອງ. ນັ່ງກໍໄດ້ຕິ ເຈົ້າ ເອົາເດີ ດຽວວ່າຊິ ງາມ ງາມພີ່ນ້ອງ. ຖ້າມັກຄລິບນີ້ກໍຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ກັບດື້ເບົາລາວເດີພີ່ນ້ອງ. ເຈີກັນຄລິບໜ້າເດີພີ່ນ້ອງ.